ອງເພງ. ເຈົ້າຮ້ອງເພງເປັນບໍ່? ເປັນ. ໂອ້ ຊ່າງວ່າແທ້ເຮີ້ຍ ຮ້ອງເພງກໍເປັນບາດນີ້. ເປັນ ແຕ່ເປັນຕົກ ເປັນນິດໜ້ອຍ. ຮ້ອງເພງກໍເປັນ. ຮ້ອງໃຫ້ບ່າວຟັງໄດ້ບໍ່? ໄດ້. ໄດ້ ໄດ້ອີກ. ປ້າ ເກັ່ງແທ້. ຮ້ອງເພງຫຍັງເປັນແດ່? ເພງປະບຸງວົງກະ ໂອ້ຍ ເພງອັນນັ້ນແດ່ ເພງ ເຮັດສຽງເບິ່ງຢູ່ຊັ້ນນະ. ໂອ້ຍ ໂອ້ຍ ເວົ້າຊັ້ນກໍຢາກຟັງເດ້. ລົມຫາຍໃຈ ລົມ ຮະ? ລົມຫາຍໃຈຢ່າງນີ້ ຫົວໃຈ. ດຽວໃສ່ໄມກ່ອນ. ໂອ້ຍ ໃສ່ໄມກ່ອນ. ຊ່າງວ່າແທ້. ໂອ້ຍເນາະ ເກັ່ງແລ້ວເນາະ ຖືວ່າມີຄວາມສາມາດເດ້ນີ້ ຮ້ອງເພງກໍເປັນເນາະ. ມັນລຳ. ເອົາ ກ່ອນຊິຮ້ອງເພງອະ ກ່ອນຊິຮ້ອງເພງ ຂໍອະນຸຍາດເຈົ້າຂອງເພງເບິ່ງກ່ອນເດ້. ເວົ້າໃສ່ກ້ອງນີ້ ເວົ້າໃສ່ກ້ອງນີ້ ກ່ອນເຈົ້າຊິຮ້ອງເພງອະ ຊື່ເພງວ່າແນວໃດກ່ອນ? ໝົດລົມຫາຍໃຈຢ່າງນີ້. ໝົດລົມຫາຍ ເພງຈິນນີ້. ເພງຈິນນີ້. ໂດຍ. ຂໍເອື້ອຍຈິນນີ້ກ່ອນ. ຮະ? ຂໍເອື້ອຍຈິນນີ້ກ່ອນ. ຂໍອະນຸຍາດເພິ່ນກ່ອນ. ຂໍອະນຸຍາດເອື້ອຍຈິນນີ້ຮ້ອງເພງເຈົ້າເດີ. ເຂົາກໍເບິ່ງຄືກັນ. ເອົາ ບໍ່ເບິ່ງກໍຢ່າ ແຕ່ວ່າຂໍອະນຸຍາດເພິ່ນກ່ອນ. ໂດຍ. ລາວເວົ້າອີກ ບາງເທື່ອເພິ່ນເຫັນເລີຍຊະເນາະ. ຂໍອະນຸຍາດຮ້ອງເພງເດີ ເອື້ອຍຈິນນີ້ເອີຍ. ນົບກ່ອນ. ຂໍຟັງເພງເດີ ເອື້ອຍຈິນນີ້. ໂດຍ ຊື່ເພງວ່າ? ຊື່ເພງວ່າຈິນນີ້. ອໍ ຕະຫຼົກແທ້. ລາວຮ້ອງຢູ່. ເອົາ ຮ້ອງເລີຍ. ເມື່ອລົມຫາຍໃຈຍັງມີ ຫົວໃຈດວງນີ້ເລີ່ມໝົດແຮງ ຈະພ້ອມທີ່ຈະລົງແຂ່ງ ກັດຟັນເຢື້ອແຍ່ງກັບໂຊກຊະຕາ. ເບິດເທົ່ານັ້ນບໍ? ແມ່ນແລ້ວ. ເປັນຫຍັງຮ້ອງບໍ່? ຮະ? ແຕ່ກໍລອງໃຫ້ຟັງ. ອໍ ນຶກວ່າມີຄວາມໃຝ່ຝັນຢາກເປັນນັກຮ້ອງເນາະ. ໂດຍ. ແບບວ່າຄືຟັງເພງຟັງລຳແລ້ວກໍຈື່ໄວ້ ແລ້ວກໍຮ້ອງຕາມຊີ້ບໍ່? ໂດຍ. ມີເພງຫຍັງອີກແດ່ເປັນບາດນີ້? ເພງປະວົງວົງແດ່. ເພງຈີນນີ້. ໝາຍຄວາມກັນບໍ່? ປະວົງວົງ ບົງບາບົງວົງ ເຈັບຄໍ. ປະວົງວົງ ບົງບາບົງວົງ ສັງເສລອຍນຸ່ງຈະບົງສະរុງ ອາວາກາງເພງນີ້ວັກຂັບຟົງ ເປາະອິດເຈາະອາມາລອຍທຸກກອງ ຈອງເລັດເຈັດໄລຈອງເລັດມອງ ເອເຊກາລິດສຸກກະແລງບອງ. ສ່ຳນີ້. ໂດຍ. ໂອ້ຍ ເພງເຈົ້າຄືດົນແທ້. ເຂົາເອີ້ນວ່າເພງຫຍັງແບບນີ້ນະ? ເພງຂະເໝນ. ເພງຂະເໝນ. ໂດຍ. ໂອ້ ວິດຢ້ານຢູ່ບໍ່? ຢ້ານຄືກັນ. ຮະ? ຢ້ານຄືກັນບໍ່? ຢ້ານໜ້າຕາດີ. ອໍ ຢ້ານໜ້າຕາດີ. ໂອ້ຍ ເວົ້າໄປອີກເນາະ ຊ່າງເວົ້າແທ້. ບໍ່ໄດ້ຢ້ານໜ້າຕາດີເນາະ. ໂດຍ. ຄັນວ່າເປັນແບບໄວ້ຄືບ່າວນີ້ ຢ້ານຢູ່ບໍ່? ຄັນວ່າເຫັນຢູ່ຖະໜົນຫົນທາງນີ້. ຢ້ານ. ຢ້ານ. ເອົາແລ້ວ. ຢ້ານເປັນຫຍັງຄືຢ້ານ? ຢ້ານໝ່ອງໃດ? ມີໝ່ອງໃດໃຫ້ຢ້ານ? ຢ້ານ ຈັບບໍ່? ໂດຍ ຢ້ານຄືຈັບ. ຢ້ານຈັບ. ໂອ້ຍເນາະ ວ່າຈຶ່ງວ່າບໍ່ພໍບໍ່ຢ້ານເນາະ. ເພິ່ນຫຼໍ່ບໍ່? ເພິ່ນຫຼໍ່ໜ້າຕາດີເນາະ. ໂດຍ ໜ້າຕາດີ. ປະຈຳເບິ່ງແຕ່ຄົນໜ້າຕາດີ. ໂອ້ຍ ສະແດງວ່າເວົ້າໄວ້ຄືໂຈນຄືຫຍັງໄປພຸ້ນແລ້ວນີ້ເນາະ. ຄືໂຈນບໍ່ວ່າເດ້? ຄືຢູ່ບໍ່? ຄືໂຈນຢູ່ບໍ່? ບໍ່. ໜ້າຄືໂຈນບໍ່ວ່າເດ້? ບໍ່. ບໍ່ຄື. ໂດຍ. ຫັ້ນກໍ ຫຍັງແລ້ວນ້ອງ ເພິ່ນມາແຈ້ງເຈົ້າ ເຈົ້າຫຍັງແດ່ເລື່ອງ ຂ່າວດີອີຫຍັງ? ຂ່າວດີເລື່ອງເຮືອນ. ເຂົາມາແຈ້ງ ແຈ້ງຂ່າວດີເລື່ອງເຮືອນ. ໂດຍ. ໃຜແລ້ວ ໃຜແຈ້ງເຈົ້າ? ອ້າຍພອນ. ບ່າວພອນ. ໂດຍ. ປາໂທ້ເນາະ ຊິໄດ້ເຮືອນແບບໃດເດ້ຊະອັນນີ້ເນາະ. ໂອ້ ວ່າຊິເຮືອນແນວໃດເດ້ໃຫ້ນີ້ເນາະ. ເພິ່ນເອົາແບບໃຫ້ເບິ່ງແລ້ວບໍ່? ບໍ່. ບໍ່ເຫັນເນາະ. ໂດຍ. ໂດຍ. ມີແຕ່ລຸ້ນເບິ່ງຫັ້ນແຫຼະເນາະ. ໂດຍ. ໂດຍ. ຊິໄດ້ເຮືອນໄດ້ຊານເປັນຂອງຕົວເອງແລ້ວຊັ້ນບາດນີ້ເນາະ. ໂດຍ. ມີໝ່ອງຢູ່ໝ່ອງເຊົາ ດິນດອນເດ້ຊະ ເປັນຈັ່ງໃດ? ຊື້ແລ້ວ. ຊື້ແລ້ວ. ຊື້ຮຽບຮ້ອຍແລ້ວ. ໂດຍ. ຊື້ຢູ່ໃສເນາະ? ຢູ່ນີ້. ຢູ່ນີ້ບໍ່? ຢູ່ນີ້ບໍ່? ໂດຍ. ໂດຍ. ພາບ່າວໄປເບິ່ງໄດ້ບໍ່? ໄປ. ໄປ ໄປເບິ່ງໄປເນາະ ພາກັນນັ່ງຄຸຍກັນດົນເດ້ນີ້ເນາະ. ໄປລະໄປ. ພາໃຫ້ນ້ອງຫຼ້າເພິ່ນພາໄປເບິ່ງອັນນັ້ນກ່ອນ. ພາກັນມີແນວກິນກັບເຂົ້າແລງແລ້ວບໍ່ອີ່ຫຼ້າມື້ນີ້? ໂດຍ. ມີແລ້ວເນາະ. ໄດ້ຫຍັງໄດ້ກິນ? ກິນໄຂ່ໄກ່. ໄຂ່ໄກ່ບໍ່? ອຶບ ເຢີ ນາງນ້ອຍແຊງ. ມີເປີ ບາດນີ້ ໄປ ວົ້າກໍຍອມແຫຼະ ເວົ້າແບບຊີ້ ເຈົ້ານາຍນະ. ໃສໝ່ອງໃດ? ນີ້ຄືຫຼັກ. ອໍ ຫຼັກນີ້ບໍ່? ຫຼັກ ນັ້ນແຫຼະ. ເບິ່ງ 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 ວ່າຊິຍື່ນກ້ອງເບິ່ງ. ຫຼັກນີ້ເນາະ ຫຼັກນີ້ ແລ້ວກະຕົງໄປນີ້. ໂດຍ ແລ້ວກໍຮອດພຸ້ນ ແລ້ວກໍຮອດພຸ້ນ. ເອົາກ່ຽວມາພີ້ບໍ່? ອໍ ກ່ຽວຫຼັກນັ້ນບໍ່? ບັດແຈແວັກອັນນັ້ນບໍ່ແມ່ນເນາະ? ນີ້ໆ ດຽວໆ ບ່າວແສນຊີ້ໃຫ້ເບິ່ງພີ່ນ້ອງເອີຍ. ຫຼັກນີ້ ຮອດຫຼັກໂຕນັ້ນເນາະ ແລ້ວກະຫຼັກໂຕນີ້ ແລ້ວກະກ່ຽວມານີ້. ໂອ້ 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 ເທົ່າໃດນ້ອງ? ເພິ່ນຂາຍເທົ່າໃດນີ້? ອາ ພີ້ລະ ມາພີ້. ຫຶ? 8 ລ້ານ. 8 ລ້ານບໍ່? ໂດຍ. ໂອ້ 8 ລ້ານພີ່ນ້ອງເອີຍເນາະ. ເຂົາຫຼຸດໃຫ້ແດ່. ບາງຄົນ 15 ລ້ານເຂົາຫຼຸດໃຫ້. ໂອ້ ເພິ່ນວ່າ 15 ລ້ານ ເພິ່ນຫຼຸດໃຫ້. ໂດຍ. ດີໃຈນຳນ້ອງໆເພິ່ນ ພີ່ນ້ອງເອີຍ ມີທີ່ມີທາງ ແລ້ວກະເພິ່ນມາແຈ້ງເລື່ອງເຮືອນເລື່ອງຊານອີກເນາະ. ໂດຍ. ມີແຕ່ຕິດຕາມເບິ່ງ ເປັນເຮືອນຊົງແບບໃດເດ້ນີ້ເນາະ ລຸ້ນໃດເນາະ. ຕາລຸ້ນເບິ່ງໃນຊ່ອງ ເອົາວ່າພອນວ່າຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ໂຕ ອັນນີ້ກະອີກເຮືອນຫຼັງໜຶ່ງ ອັນນີ້ກະບໍ່ແມ່ນທີ່ເພິ່ນຄືກັນເນາະ ລາວມາຢູ່ເນາະ. ແຕ່ກ່ອນເຈົ້າຢູ່ໃສເກາະອີ່ຫຼ້າ? ຢູ່ບ້ານປົງ. ຢູ່ບ້ານປົງ. ໂດຍ. ຢູ່ບ້ານປົງ ໄກບໍ່ບ້ານປົງ? ໄກ ຂ້າມຫ້ວຍ. ຫຶ? ບໍ່ໄດ້ໄກປານໃດ. ຂ້າມເຊ. ຂ້າມເຊ. ໂດຍ. ແຕ່ກ່ອນນະ ບ່າວເຄີຍໄດ້ຍິນວ່າເຈົ້າເຄີຍຢູ່ວຽງບໍ່? ໄປຢູ່ວຽງແນວໃດນ້ອງ? ໂດຍ. ແມ່ພາໄປ. ແມ່ເຈົ້າພາໄປວຽງບໍ່? ໄປວຽງໄປໄທ. ໄປໄທກໍເຄີຍໄປອີກ? ໂດຍ. ເອົາແລ້ວເນາະ ໄທກໍເຄີຍໄປອີກ. ເຄີຍໄທ. ໄທນີ້ຢູ່ໃສ? ຢູ່ຈັງຫວັດໃດ? ຢູ່ເຂດໃດ? ບໍ່ຮູ້. ຢູ່ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເພາະວ່າມັນຈັກປີແລ້ວມາແຕ່ໄທ? ຫຼາຍປີ. ເບິ່ງ 2-3 ປີ ແລ້ວ. ໂອ້ ເຈ້ໄປສົ່ງ. ຮະ? ເຈ້ໄປສົ່ງ. ເຈ້ໄປສົ່ງ. ໂດຍ. ຈື່ໄດ້ອີກເນາະນີ້. ເຮັດງານຫຍັງອີ່ຫຼ້າ? ເຮັດງານຫຍັງຢູ່? ເຮັດງານທຳຊົງ ຫຍິບຊົງ. ຫຍິບຊົງ. ໂດຍ. ເຮັດງານຕັດຫຍິບ. ຖ້າເຮັດງານຢີນຊົງ. ໂອ້ ຢີນຊົງ. ເຮັດງານ ພໍ່ແມ່ເຮັດງານຕອນນັ້ນແຫຼະ. ແຕ່ກໍຢູ່ນຳເພິ່ນ. ສອງງານ. ໂດຍ. ແມ່ວ່າ ຕອນນັ້ນແຕ່ວ່າເຈົ້າວ່າຊ່ຳນີ້ຈັກເນາະ ແມ່ນຈັກບໍ່? ຮອດ. ຮະ? ນ້ອຍກວ່ານີ້ອີກ. ໂດຍ 3 ປີ. ຜູ້ນີ້ເດ້ ຜູ້ນີ້ກໍນ້ອຍກວ່ານີ້ອີກເນາະ. ໂດຍ. ຜູ້ນີ້ຈັກວ່າຊ່ຳນີ້ຈັກນີ້ ຊ່ຳຜູ້ນີ້ເນາະ. ໂດຍ 3 ປີ. ຍັງຈື່ໄດ້ເສີຍເນາະ. ຈື່ໄດ້. ເກັ່ງແລ້ວເນາະ. ຕອນນີ້ ນ້ອຍແລ້ວກໍນ້ອຍ ໄດ້ຊ່ຳນີ້. ນ້ອຍຊ່ຳນີ້ບໍ່? ເອີຍ ນ້ອຍຊ່ຳນີ້ຈື່ໄດ້ເນາະ. ໂດຍ. ຈື່ໄດ້ ເກັ່ງແລ້ວຈ້າພີ່ນ້ອງເອີຍ. ມາກັນນີ້ກໍໃຫຍ່ມາ. ນ້ຳຍັງບໍ່ອີ່ຫຼ້າ? ນ້ຳເພິ່ນຍັງບໍ່ທັນມີງົບທາງບໍ່ນ້ຳ? ບໍ່. ມີແລ້ວເພິ່ນວ່າ. ອໍ ເຈົ້ານ້ຳນີ້ໄດ໋. ໂດຍ ເພິ່ນວ່າ ບໍ່ຮູ້ແຫຼະ ວ່າໄດ້ຍິນ ຄືວ່າໄດ້ຍິນມັນ 4 ລ້ານວ່າຊັ້ນ ບໍ່ຮູ້. ອໍ ເຈົ້ານ້ຳນະບໍ່? ໂດຍ. ຍັງບໍ່ທັນມີ ບໍ່ຮູ້ຄືກັນ. ອັນດັບແລກກໍເພິ່ນກໍເລື່ອງນ້ຳເລື່ອງໃນແດ່ເນາະ. ໂດຍ. ອັນນີ້ເຮືອນປ້າກໍພີ່ນ້ອງເອີຍ ເບິ່ງແດ່ ຜ້າກະຈາດເນາະ. ໂດຍ. ຜ້າກະຈາດ ສັງກະສີ ພີ່ນ້ອງເອີຍເນາະ. ຊິລົ້ມໄປແຫຼະເນາະ ຊິຫຼຸດໄປແຫຼະ ຜ້າກະຈາດເພິ່ນກະດີແດ່. ໂອ້ ພີ່ນ້ອງເອີຍ ເຮືອນປ້າກະເນາະ ຄືວ່າເຮັດແລ້ວແຕ່ດົນແລ້ວເດ້ນີ້ບໍ່ ເຮືອນເພິ່ນນີ້? ໂອ້ ປີ 10 ປີແລ້ວເພິ່ນວ່າ. 10 ປີແລ້ວ. ໂອ້ ພໍໄດ້ຢູ່ໄດ້ເຊົາແລ້ວກະເນາະ. ຍັງບໍ່ທັນໄດ້ແລ້ວຄັກປານໃດ ເຮືອນປ້າກະເນາະ. ຖ້າຕິດຕາມເບິ່ງເຮືອນນ້ອງລິນດາ ພີ່ນ້ອງເອີຍ. ຖ້າວ່າປຸກຂຶ້ນມານີ້ ຫ້ວຍ ຊິຕ່າງໝູ່ຢູ່ເດ້ນີ້ເນາະ. ລຸ້ນເບິ່ງ ລຸ້ນເບິ່ງ ພີ່ນ້ອງເອີຍ. ບ່າວຈິດເພິ່ນມາຫຍັງແດ່ມື້ນີ້? ເພິ່ນມີຂ່າວຫຍັງມາແຈ້ງເຈົ້າ? ເພິ່ນມີຫຍັງມາໃຫ້ເຈົ້າມື້ນີ້? ມາໃຫ້ເງິນ. ບ່າວຈິດ ຫຼື ບ່າວສາລີ? ອ້າຍບ່າວຈິດ. ອ້າຍບ່າວຈິດບໍ່? ໂດຍ. ເພິ່ນເອົາເງິນໃຫ້ແບບໃດ? ເອົາມອບໃຫ້ແບບໃດ? ມອບໃຫ້ ໃຫ້ເອົາໄວ້. ເອົາໄວ້. ໂດຍ. ເອົາໄວ້ແບບໃດ? ເອົາໄວ້ ເກັບໄວ້. ປ່ວຍຈະເປັນຈັກໜ້ອຍຈະເອົາມາ. ຄືວ່າປ້າເຈົ້າບໍ່ສະບາຍບໍ່? ໂດຍ ໄປຮຸສະໂລມມື້ນັ້ນ. ເພິ່ນ ໂອເຄແລ້ວບໍ່? ເພິ່ນໄຄແນ່ແລ້ວບໍ່? ໂດຍ ໄຄແນ່ ເພິ່ນເປັນສີສະໂລມ. ໂອ້ ໃສ່ນ້ຳເກືອເນາະ ສະໂລມກໍຄືນ້ຳເກືອ ພີ່ນ້ອງເອີຍ. ເອົາໄມ້ໃຫ້ເອື້ອຍບັດນີ້. ເອົາເອີຍ ໄອກໍດີ ມາ ພີ່ນ້ອງເອີຍເນາະ ດຽວ ຄືມື້ນີ້ບ່າວມາມື້ນີ້ບໍ່ໄດ້ມີຫຍັງມາຕ້ອນເຈົ້າຄືເກົ່າເດີຫຼ້າເດີ. ໂດຍ ມາເປັນໝູ່ເປັນຄູ່ກັນກັບທາງບ່າວຈິດນັ້ນແຫຼະ ພີ່ນ້ອງເອີຍເນາະ ທັງຫຼາຍໆຜູ້ຫຼາຍຄົນນັ້ນແຫຼະ ມີແຕ່ວ່າຊິເອົາເງິນນີ້ໃຫ້ທາງນ້ອງໆເພິ່ນເນາະ ເອົາໄປຊື້ແນວຢູ່ແນວກິນສູ່ກັນກິນເດີ. ໂດຍ ສາມຄົນທຸກເຈົ້າຫັ້ນແຫຼະເດີ. ໂດຍ ນີ້ແຫຼະ ພີ່ນ້ອງເອີຍເນາະ ບ່າວກະ ຫຼ້າດີໃຈຫວາ? ເກັບໄວ້ເດີຫຼ້າເດີ. ໂດຍ ບ່າວກໍມີບໍ່ຫຼາຍເນາະ ເອົາໄວ້ໃຫ້ທາງນ້ອງໆເພິ່ນພໍໄດ້ຊື້ນ້ຳຊື້ໃນກິນ. ເອົາ ພີ່ນ້ອງເອີຍເນາະ ຢູ່ໝ່ອງພັກໝ່ອງເຊົາ ໜ້າບ້ານເຮືອນຊານຂອງທາງນ້ອງລິນລາ ພີ່ນ້ອງເອີຍເນາະ ເຮືອນປ້າເພິ່ນນັ້ນແຫຼະເນາະ. ດຽວຊິຂຶ້ນໄປທັກທາຍເພິ່ນກ່ອນ ພີ່ນ້ອງເອີຍ. ມື້ນີ້ກໍພໍ້ກັນອີກແລ້ວເນາະ. ໂທ້. ອັນນີ້ກໍຈະເປັນໝ່ອງພັກໝ່ອງເຊົາເຮືອນປ້າເພິ່ນ ພີ່ນ້ອງ ເພິ່ນຢູ່ເນາະ. ລາວກຳລັງຊິໜຶ້ງເຂົ້າອີກບໍ່ມື້ນີ້ ຟືນເຕັມຢູ່ເນາະ. ສະບາຍດີ. ໂດຍ ໂດຍ ນ້ອງສະບາຍດີເດີ. ໂດຍ ເອົ້າ ຄືມີສາມຄົນມື້ນີ້ເນາະ? ລູກປ້າ ລູກປ້າບໍ່? ໂອ້ ເພິ່ນມາຢູ່ເປັນໝູ່ມື້ນີ້. ເພິ່ນມານອນນຳ. ເພິ່ນມາຢູ່ເປັນໝູ່. ປ້າເຈົ້າໄປໃສມື້ນີ້ລະ? ປ້າອອກນາ. ປ້າອອກນາ. ອອກນາແຕ່ມື້ວານນີ້ ປ້າຍັງບໍ່ທັນເມືອ. ຍັງບໍ່ທັນມາ. ຍັງບໍ່ທັນມາ. ຍັງບໍ່ທັນໄດ້ມາ. ໃສ່ໄມໃຫ້ບ່າວດູ. ຝົນຕົກແຮງບໍ່ທາງນີ້? ໂດຍ ແຮງຢູ່. ຕົກແຮງຢູ່ເນາະ. ໂດຍ. ພໍແຮງໄດ້ຜູ້ກ່ຽວເຂົ້າກ່ຽວນ້ຳເນາະ. ໂດຍ ກຳລັງເກັບກູ້ ກຳລັງຊິເກັບກູ້ ຝົນຕົກຮຳເນາະ. ໂດຍ ແມ່ເຈົ້າຍັງບໍ່ແລ້ວກ່ຽວເຂົ້າບໍ່ອີ່ລະ? ແລ້ວ. ຮະ? ເພິ່ນວ່າແລ້ວ. ແລ້ວແລ້ວ. ໂດຍ. ພາກັນເຮັດຫຍັງນໍມື້ນີ້? ຫຶ? ຫຶ? ຍັງບໍ່ທັນເຮັດ. ຍັງບໍ່ໄດ້ຫຍັງເນາະ. ໂດຍ. ໄປໃສແດ່ມື້ນີ້ລະ? ຫຶ? ພາກັນໄປທາງໃດແດ່ມື້ນີ້? ບໍ່ໄດ້ ໄປຊື້ເສື້ອ. ໄປຊື້ເສື້ອ. ໂດຍ. ຊື້ເສື້ອຢູ່ໃສນໍ? ຢູ່ຕະຫຼາດຈຸດສຸມ. ຕະຫຼາດຈຸດສຸມ. ໂດຍ. ໂອ້ ຊື້ເສື້ອໃໝ່ບໍ່? ໂດຍ ຊື້ສົ່ງນຳ. ສົ່ງຄົນລະຜືນ ຜືນໜຶ່ງ ຜືນໜຶ່ງ. ຄົນລະຊຸດບໍ່? ໂດຍ ຄົນລະຊຸດ. ເຈົ້າກໍຊຸດໜຶ່ງ. ໂດຍ. ໃສ່ໂຕໃດ ຊື້ມາໄດ້ບໍ່? ໂດຍ. ມາບ່າວລະບ່າວ ເອົາເບິ່ງຢູ່ ຄືມີວິທະຍຸອີກບາດນີ້. ໂດຍ ວິທະຍຸຄົນ ອ້າຍນ້ອຍກັບອ້າຍພອນຊື້ໃຫ້. ໂອ້ ພັງດຳບໍ່? ປາໂຕ ຊິຟັງໂຕໃດເນາະບາດນີ້ເນາະ? ໂຫຼດແລ້ວເພງ. ໂຫຼດເພງແລ້ວ. ໂດຍ ສາມເພງ. ຮ້ອງເພງ. ຮະ? ເຂົາໃຫ້ຂ້ອຍຮ້ອງເພງ. ເຈົ້າຮ້ອງເພງເປັນບໍ່? ເປັນ. ໂອ້ ຊ່າງວ່າແທ້ເຮີ້ຍ ຮ້ອງເພງກໍເປັນບາດນີ້. ເປັນກໍເປັນ. ແຕ່ເປັນນິດໜ້ອຍ ເປັນນິດໜ້ອຍ. ຮ້ອງເພງກໍເປັນ. ຮ້ອງໃຫ້ບ່າວຟັງໄດ້ບໍ່? ໄດ້. ໄດ້ ໄດ້ອີກ. ປາ ເກັ່ງແທ້. ຮ້ອງເພງຫຍັງເປັນແດ່? ເພງປາບຸງວົງກໍ ໂອ້ຍ ເພງອັນນັ້ນແດ່ ເພງ ເມື່ອລົມບໍ່? ເພງຫຍັງ? ເພງເມື່ອລົມຫາຍໃຈຢ່າງນີ້. ຢາກຟັງເພງນັ້ນນະ. ເບິ່ງເຊື່ອ ຕ້ອງເທສສຽງເບິ່ງຢູ່ຊັ້ນນະ. ໂອ້ຍ ໂອ້ຍ ເວົ້າຊັ້ນກໍຢາກຟັງເດ້. ລົມຫາຍໃຈ ລົມ ຮະ? ລົມຫາຍໃຈຢ່າງນີ້ ຫົວໃຈ. ດຽວໃສ່ໄມກ່ອນ ໃສ່ໄມກ່ອນ. ໂອ້ຍ ຊ່າງວ່າແທ້. ໂອ້ຍເນາະ ເກັ່ງແລ້ວເນາະ ຖືວ່າມີຄວາມສາມາດເດ້ນີ້ ຮ້ອງເພງກໍເປັນເນາະ. ມັນລົມ. ເອົາ ກ່ອນຊິຮ້ອງເພງອະ ກ່ອນຊິຮ້ອງເພງ ຂໍອະນຸຍາດເຈົ້າຂອງເພງເບິ່ງກ່ອນເດ້. ເວົ້າໃສ່ກ້ອງນີ້ ເວົ້າໃສ່ກ້ອງນີ້ ກ່ອນເຈົ້າຊິຮ້ອງເພງອະ ຊື່ເພງວ່າແນວໃດກ່ອນ? ໝົດລົມຫາຍໃຈຢ່າງນີ້. ໝົດລົມຫາຍ ເພງຈິນນີ້ ເພງຈິນນີ້. ໂດຍ. ຂໍເອື້ອຍຈິນນີ້ກ່ອນ. ຮະ? ຂໍເອື້ອຍຈິນນີ້ກ່ອນ. ຂໍອະນຸຍາດເພິ່ນກ່ອນ. ຂໍອະນຸຍາດເອື້ອຍຈິນນີ້ຮ້ອງເພງເຈົ້າເດີ. ເຂົາກໍເບິ່ງຄືກັນ. ເອົ້າ ບໍ່ເບິ່ງກໍຢ່າ ແຕ່ວ່າຂໍອະນຸຍາດເພິ່ນກ່ອນ. ໂດຍ. ລອງເວົ້າອີກ ບາງເທື່ອເພິ່ນເຫັນເລີຍຊະເນາະ. ຂໍອະນຸຍາດຮ້ອງເພງເດີ ເອື້ອຍຈິນນີ້ເອີຍ. ນົບກ່ອນ. ຂໍຟັງເພງເດີ ເອື້ອຍຈິນນີ້. ໂດຍ ຊື່ເພງວ່າ? ຊື່ເພງວ່າຈິນນີ້. ອໍ. ຕະຫຼົກແທ້ ລອງຮ້ອງເບິ່ງດູ. ເອົາ ລອງເລີຍ. ໃນລົມຫາຍໃຈຍັງມີ ຫົວໃຈດວງນີ້ເລີ່ມໝົດແຮງ ຈະພ້ອມທີ່ຈະລົງແຂ່ງ ກັດຟັນເຢື້ອແຍ່ງກັບໂຊກຊະຕາ. ເບິດເທົ່ານັ້ນບໍ່? ແມ່ນແລ້ວ. ຕາມໄປຕາມມາເລີຍ ກໍບໍ່ຮູ້ນຳເຈົ້າແລ້ວ ເຈົ້າຮ້ອງເພງເນາະ. ເກັ່ງເດ້ເນາະ. ເຈົ້າຢາກເປັນນັກຮ້ອງບໍ່? ຮະ? ແຕ່ກໍລອງໃຫ້ຟັງ. ອໍ ນຶກວ່າມີຄວາມໃຝ່ຝັນຢາກເປັນນັກຮ້ອງເນາະ. ໂດຍ ແບບວ່າຄືຟັງເພງຟັງລຳແລ້ວກໍຈື່ໄວ້ ແລ້ວກໍຮ້ອງຕາມຊີ້ບໍ່? ໂດຍ. ມີເພງຫຍັງອີກແດ່ເປັນບາດນີ້? ເພງປະວົງວົງແດ່. ເພງຈີນນີ້. ໝາຍຄວາມກ່ອນບໍ່? ປະວົງວົງ ບົງບາບົງວົງ ເຈັບຄໍ. ປະວົງວົງ ບົງບາບົງວົງ ສັງໄຊລອຍນຸ່ງຈະພົງສະរុງ ຫາວ່າກາງເພງນີ້ວ່າຂັບພົງ ເພາະອິດເຈາະອາມາລອຍທຸກກອງ ຈ້ອງເລັດເຈັດໄລ່ຈ້ອງເລັດມອງ ເອເຊກາເລັດໂຊກະແລງບອງ. ສ່ຳນີ້. ໂດຍ. ໂອ້ຍ ເພງເຈົ້າຄືດົນແທ້. ເຂົາເອີ້ນວ່າເພງຫຍັງແບບນີ້ນະ? ເພງຂະເໝນ. ເພງຂະເໝນ. ໂດຍ. ໂອ້ ວ່າເພງຂະເໝນເປັນບາດນີ້ເນາະ. ໂດຍ ເພງໄທເພງລາວ. ອີ່ຫຼ້າຄືຫົວນຳໝູ່ລະບາດນີ້ ຮະ? ຄືເຫງົາແທ້. ຄືເຫງົາແທ້ ນິ່ງເດີ. ຫຼືວ່າເພິ່ນເຂີນບໍ່? ເພິ່ນເປັນຄົນບໍ່ປາກບໍ່ ຫຼືວ່າປົກກະຕິກໍເປັນແນວນີ້ບໍ່? ບໍ່ໄດ້ເປັນແບບນີ້ ຕອນລາວຢູ່ກັບພໍ່ແມ່ລາວຍັງມີແຕ່ຫົວ. ແລ້ວຄືເຫງົາແທ້ຈ້ະມື້ນີ້? ບໍ່ຮູ້. ເຫງົາຫຍັງເດ້ອີ່ຫຼ້າ ຮະ? ບາງທີ ເມື່ອກີ້ນີ້ເຂົາຢ້ານ ເມື່ອກີ້ນີ້ ຢ້ານ ຢ້ານລົດ ເມື່ອກີ້ນີ້ ຢ້ານມັນວ່າ ເຮີ້ຍ ຢ້ານເວີຍ ຂ້ອຍຢ້ານໄດ໋ ໄປ ໄປ. ເອົາ ຢ້ານ ເຫັນລົດເຂົ້າມາແລ້ວຢ້ານບໍ່? ໂດຍ. ລົດໄທເດ້. ບໍ່ຢ້ານບ່າວກໍຢ່າ ເພາະວ່າມາດີພີ່ນ້ອງເນາະ ມາຫຼິ້ນນຳນີ້ແລ້ວ ອັນນີ້ເນາະ. ໂດຍ. ຈື່ໄດ້ແລ້ວວ່າບາດນີ້? ຈື່ໄດ້ ຈື່ໄດ້ແລ້ວເນາະ. ບ່າວຊື່ຫຍັງກະ? ບໍ່ຮູ້. ເອົ້າ ເອົາໄວ້ຈື່ໄດ້ ເອົາໄປຈື່ຊື່ບາດນີ້ ຍັງບໍ່ຮູ້ຊື່ບໍ່? ໂດຍ. ຄືອັນເພິ່ນມາຊ່ອຍເຈົ້ານີ້ ຈື່ໄດ້ຢູ່ບໍ່ ຊື່ເພິ່ນຊື່ຫຍັງ? ເມື່ອກີ້ນີ້ ມາເມື່ອກີ້ນີ້. ໂດຍ. ອ້າຍຈິດ. ໂດຍ ແລ້ວກໍອີກໃຜອີກແດ່? ບໍ່ຮູ້ ຈື່ແຕ່ອ້າຍຈິດ. ຈື່ແຕ່ວ່າຈິດເນາະ. ໂດຍ. ບາດຜູ້ອັນຊື້ທີ່ຊື້ທາງຢູ່ນີ້ເປັນຫຼັກໆເດ້ ສອງ ສາມຄົນ ສາມທ່ານນະ ທີ່ວ່າເພິ່ນ ອ້າຍນ້ອຍ ແລ້ວກໍອ້າຍພອນ ແລ້ວກໍອ້າຍຫຼ້າ. ຈື່ໄດ້ຢູ່ເນາະ. ໂດຍ. ຈື່ໄດ້. ມາທຸກມື້ຈື່ໄດ້. ເພິ່ນຢູ່ຊຸມື້ ມາແຕ່ທຳອິດກໍບໍ່ຮູ້ຄືກັນ. ເຫັນເພິ່ນທຳອິດຢ້ານຢູ່ບໍ່? ຢ້ານຄືກັນ. ຮະ? ຢ້ານຄືກັນບໍ່? ຢ້ານໜ້າຕາດີ. ອໍ ຢ້ານໜ້າຕາດີ. ໂອ້ຍ ເວົ້າໄປອີກເນາະ ຊ່າງເວົ້າແທ້. ບໍ່ໄດ້ຢ້ານໜ້າຕາດີເນາະ. ຄັນວ່າເປັນແບບ ໄວ້ຄືບ່າວນີ້ ຢ້ານຢູ່ບໍ່? ຄັນວ່າເຫັນຢູ່ຖະໜົນຫົນທາງນີ້. ຢ້ານ. ຢ້ານ. ເອົາແລ້ວ. ຢ້ານເປັນຫຍັງຄືຢ້ານ? ຢ້ານໝ່ອງໃດ? ມີໝ່ອງໃດໃຫ້ຢ້ານ? ຢ້ານ ຈັບບໍ່? ໂດຍ ຢ້ານເຂົາຈັບ. ຢ້ານຈັບ. ໂອ້ຍເນາະ ວ່າຈຶ່ງວ່າພໍ່ບໍ່ຢ້ານເນາະ. ເພິ່ນຫຼໍ່ບໍ່? ເພິ່ນຫຼໍ່ໜ້າຕາດີເນາະ. ໂດຍ ໜ້າຕາດີ. ເພິ່ນສ້າງເບິ່ງແຕ່ຄົນໜ້າຕາດີ. ໂອ້ຍ ສະແດງວ່າເວົ້າໄວ້ຄືໂຈນຄືຫຍັງໄປພຸ້ນແລ້ວນີ້ເນາະ. ຄືໂຈນບໍ່ວ່າເດ້? ຄືຢູ່ ໂຈນບໍ່? ຄືໂຈນຢູ່ບໍ່? ບໍ່. ໜ້າຄືໂຈນບໍ່ວ່າເດ້? ບໍ່. ບໍ່ຄື. ໂດຍ. ຫັ້ນກໍໃສ່ຜ້າຕົບໜ້າຕາທີນີ້ ໂຈນ. ໂອ້ຍ ຕະຫຼົກໄດ້ທາງນອກເພິ່ນກໍເນາະ. ຕະຫຼົກ. ມີແຕ່ຢາກຫົວ ພາຫົວຕະຫຼອດ. ດີໆ ພີ່ນ້ອງເອີຍເນາະ ເພິ່ນຮູ້ຈັກເວົ້າຈັກວ່າເນາະ. ໂດຍ. ດີແຫຼະ ມີຜູ້ມາຫຼິ້ນນຳແຕ່ລະມື້ເນາະ. ໂດຍ. ເປັນຈັ່ງໃດ ມີຂ່າວດີຫຍັງແດ່ນ້ອງ? ເພິ່ນມາແຈ້ງເຈົ້າ ເຈົ້າຫຍັງແດ່ເລື່ອງ ຂ່າວດີອີຫຍັງ? ຂ່າວດີເລື່ອງເຮືອນ. ເຂົາມາແຈ້ງ ແຈ້ງຂ່າວດີເລື່ອງເຮືອນ. ໂດຍ. ໃຜແຈ້ງເຈົ້າ? ອ້າຍພອນ. ບ່າວພອນ. ໂດຍ. ປາໂທ້ເນາະ ຊິໄດ້ເຮືອນແບບໃດເດ້ຊະອັນນີ້ເນາະ. ໂອ້ ວ່າຊິເຮືອນແນວໃດເດ້ໃຫ້ນີ້ເນາະ. ເພິ່ນເອົາແບບໃຫ້ເບິ່ງແລ້ວບໍ່? ບໍ່. ບໍ່ເຫັນເນາະ. ໂດຍ. ມີແຕ່ລຸ້ນເບິ່ງຫັ້ນແຫຼະເນາະ. ໂດຍ. ໂດຍ. ຊິໄດ້ເຮືອນໄດ້ຊານເປັນຂອງຕົວເອງແລ້ວຊັ້ນບາດນີ້ເນາະ. ໂດຍ. ມີໝ່ອງຢູ່ໝ່ອງເຊົາ. ດິນດອນເດ້ຊະ ເປັນຈັ່ງໃດ? ຊື້ແລ້ວ ຊື້ແລ້ວ ຊື້ຮຽບຮ້ອຍແລ້ວ. ໂດຍ. ຊື້ຢູ່ໃສເນາະ? ຢູ່ນີ້. ຢູ່ນີ້ບໍ່? ຢູ່ນີ້ບໍ່? ໂດຍ. ພາບ່າວໄປເບິ່ງໄດ້ບໍ່? ໄປ ໄປ ໄປເບິ່ງໄປເນາະ. ພາກັນນັ່ງຄຸຍກັນດົນແລ້ວເດ້ນີ້ເນາະ. ໄປລະໄປ. ພາ ໃຫ້ນ້ອງຫຼ້າເພິ່ນພາໄປເບິ່ງອັນນັ້ນກ່ອນ. ພາກັນມີແນວກິນກັບເຂົ້າແລງແລ້ວບໍ່ອີ່ຫຼ້າມື້ນີ້? ໂດຍ. ມີແລ້ວເນາະ. ໄດ້ຫຍັງໄດ້ກິນ? ກິນໄຂ່ໄກ່. ໄຂ່ໄກ່ບໍ່? ເຢີ ນາງນ້ອຍແຊງ. ມີເປີ ບາດນີ້ເວົ້າກໍຍອມແຫຼະ ເວົ້າແບບຊີ້ ຈະໄດ້ນະ. ໃຊ້ໝ່ອງໃດ? ນີ້ຄືຫຼັກ. ອໍ ຫຼັກນີ້ບໍ່? ຫຼັກ ນັ້ນແຫຼະ. ເບິ່ງ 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 ວ່າຊິຍື່ນກ້ອງເບິ່ງ. ຫຼັກນີ້ເນາະ ຫຼັກນີ້ ແລ້ວກະຕົງໄປນີ້. ໂດຍ ແລ້ວກໍຮອດພຸ້ນ ແລ້ວກໍຮອດພຸ້ນ. ເອົາກ່ຽວມາພີ້ບໍ່? ອໍ ກ່ຽວຫຼັກນັ້ນບໍ່? ບັດແຈແວັກອັນນັ້ນບໍ່ແມ່ນເນາະ? ນີ້ໆ ດຽວໆ ບ່າວແສນຊີ້ໃຫ້ເບິ່ງພີ່ນ້ອງເອີຍ. ຫຼັກນີ້ ຮອດຫຼັກໂຕນັ້ນເນາະ ແລ້ວກະຫຼັກໂຕນີ້ ແລ້ວກະກ່ຽວມານີ້. ໂອ້ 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 ເທົ່າໃດນ້ອງ? ເພິ່ນຂາຍເທົ່າໃດນີ້? ມາພີ້ລະ ມາພີ້. ຫຶ? 8 ລ້ານ. 8 ລ້ານບໍ່? ໂດຍ. ໂອ້ 8 ລ້ານພີ່ນ້ອງເອີຍເນາະ. ເຂົາຫຼຸດໃຫ້ແດ່. ບາງຄົນ 15 ລ້ານເຂົາຫຼຸດໃຫ້. ໂອ້ ເພິ່ນວ່າ 15 ລ້ານ ເພິ່ນຫຼຸດໃຫ້. ໂດຍ. ດີໃຈນຳນ້ອງໆເພິ່ນ ພີ່ນ້ອງເອີຍ ມີທີ່ມີທາງ ແລ້ວກະເພິ່ນມາແຈ້ງເລື່ອງເຮືອນເລື່ອງຊານອີກເນາະ. ໂດຍ. ມີແຕ່ຕິດຕາມເບິ່ງ ເປັນເຮືອນຊົງແບບໃດເດ້ນີ້ເນາະ ລຸ້ນເດ້ເນາະ. ຖ້າລຸ້ນເບິ່ງໃນຊ່ອງອະວາພອນວ່າຫຍັງຫັ້ນແຫຼະພີ່ນ້ອງເອີຍເນາະ. ໂຕ ອັນນີ້ກະອີກເຮືອນຫຼັງໜຶ່ງ ອັນນີ້ກະບໍ່ແມ່ນທີ່ເພິ່ນຄືກັນເນາະ ລາວມາຢູ່ເນາະ. ແຕ່ກ່ອນເຈົ້າຢູ່ໃສເກາະອີ່ຫຼ້າ? ຢູ່ບ້ານປົງ. ຢູ່ບ້ານປົງ. ໂດຍ. ຢູ່ບ້ານປົງ ໄກບໍ່ບ້ານປົງ? ໄກ ຂ້າມຫ້ວຍ. ຫຶ? ບໍ່ໄດ້ໄກ ຂ້າມ ຂ້າມເຊ. ຂ້າມເຊ. ໂດຍ. ແຕ່ກ່ອນນະ ບ່າວເຄີຍໄດ້ຍິນວ່າເຈົ້າເຄີຍຢູ່ວຽງບໍ່? ໄປຢູ່ວຽງແນວໃດນ້ອງ? ໂດຍ. ແມ່ພາໄປ. ແມ່ເຈົ້າພາໄປວຽງບໍ່? ໂດຍ ໄປວຽງໄປໄທ. ໄປໄທກໍເຄີຍໄປອີກ? ໂດຍ. ເອົາແລ້ວເນາະ ໄທກໍເຄີຍໄປອີກ. ເຄີຍໄທ. ໄທນີ້ຢູ່ໃສ? ຢູ່ຈັງຫວັດໃດ? ຢູ່ເຂດໃດ? ບໍ່ຮູ້. ຢູ່ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເພາະວ່າມັນຈັກປີແລ້ວມາແຕ່ໄທ? ຫຼາຍປີ ເບິ່ງສອງສາມປີ ແລ້ວ. ໂອ້ ເຈ້ໄປສົ່ງ. ຮະ? ເຈ້ໄປສົ່ງ. ເຈ້ໄປສົ່ງ. ໂດຍ. ຈື່ໄດ້ອີກເນາະນີ້. ເຮັດງານຫຍັງອີ່ຫຼ້າ? ເຮັດງານຫຍັງຢູ່? ເຮັດງານທຳຊົງ ຫຍິບຊົງ. ຫຍິບຊົງ. ໂດຍ. ເຮັດງານຕັດຫຍິບ. ຖ້າເຮັດງານຢີນຊົງ. ໂອ້ ຢີນຊົງ ເຮັດ ງານ ພໍ່ແມ່ເຮັດງານຕອນນັ້ນແຫຼະ. ເຈົ້າກໍຢູ່ນຳເພິ່ນ. ສອງໂຮງງານ. ໂດຍ. ແມ່ວ່າ ຕອນນັ້ນເຈົ້າວ່າຊ່ຳນີ້ຈັກເນາະ ແມ່ນຈັກບໍ່? ບໍ່ຮອດ. ຮະ ນ້ອຍກວ່ານີ້ອີກ. ໂດຍ 3 ປີ. ຜູ້ນີ້ເດ້ ຜູ້ນີ້ກໍນ້ອຍກວ່ານີ້ອີກເນາະ. ໂດຍ. ຜູ້ນີ້ຈັກວ່າຊ່ຳນີ້ຈັກນີ້ ຊ່ຳຜູ້ນີ້ເນາະ. ໂດຍ 3 ປີ. ຍັງຈື່ໄດ້ເສີຍເນາະ. ຈື່ໄດ້. ເກັ່ງແລ້ວເນາະ. ຕອນນີ້ ນ້ອຍແລ້ວກໍນ້ອຍ ໄດ້ຊ່ຳນີ້. ນ້ອຍຊ່ຳນີ້ບໍ່? ເອີຍ ນ້ອຍຊ່ຳນີ້ຈື່ໄດ້ເນາະ. ໂດຍ. ຈື່ໄດ້ ເກັ່ງແລ້ວຈ້າພີ່ນ້ອງເອີຍ. ມາກັນນີ້ກໍໃຫຍ່ມາ. ນ້ຳຍັງບໍ່ອີ່ຫຼ້າ? ນ້ຳເພິ່ນຍັງບໍ່ໄດ້ ຍັງບໍ່ທັນມີງົບທາງບໍ່ນ້ຳ? ເບີ ມີແລ້ວເພິ່ນວ່າ. ອໍ ເຈົ້ານ້ຳນີ້ໄດ໋. ໂດຍ ເພິ່ນວ່າ ບໍ່ຮູ້ແຫຼະວ່າໄດ້ຍິນ ຄືວ່າໄດ້ຍິນມັນ 4 ລ້ານວ່າຊັ້ນ ບໍ່ຮູ້. ອໍ ເຈົ້ານ້ຳນະບໍ່? ໂດຍ. ຍັງບໍ່ທັນມີ ບໍ່ຮູ້ຄືກັນ. ອັນດັບແລກກໍເພິ່ນກໍເລື່ອງນ້ຳເລື່ອງໃນແດ່ເນາະ. ໂດຍ. ອັນນີ້ເຮືອນປ້າກໍ ພີ່ນ້ອງເອີຍ ເບິ່ງແດ່ ຝາກະຈາດເນາະ. ໂດຍ. ຝາກະຈາດສັງກະສີ ພີ່ນ້ອງເອີຍເນາະ. ຊິລົ້ມເບິດແຫຼະເນາະ ຊິຫຼຸດເບິດແຫຼະ ຝາກະຈາດເພິ່ນກະດີແດ່ ໂອ້ ພີ່ນ້ອງເອີຍ ເຮືອນປ້າກະເນາະ ຖືວ່າເຮັດແລ້ວແຕ່ດົນແລ້ວເດ້ນີ້ບໍ່ ເຮືອນເພິ່ນນີ້. ໂອ້ ປີ 10 ປີແລ້ວເພິ່ນວ່າ. 10 ປີແລ້ວ ໂອ້ ພໍໄດ້ຢູ່ໄດ້ເຊົາແລ້ວກະເນາະ. ຍັງບໍ່ທັນໄດ້ແລ້ວຄັກປານໃດເຮືອນປ້າກະເນາະ. ຕິດຕາມເບິ່ງເຮືອນນ້ອງລິນດາພີ່ນ້ອງເອີຍ. ຖ້າວ່າປຸກຂຶ້ນມານີ້ ຫ້ວຍ ຊິຕ່າງໝູ່ຢູ່ເດ້ນີ້ເນາະ. ລຸ້ນເບິ່ງ ລຸ້ນເບິ່ງພີ່ນ້ອງເອີຍ. ບ່າວຈິດເພິ່ນມາຫຍັງແດ່ມື້ນີ້? ເພິ່ນມີຂ່າວຫຍັງມາແຈ້ງເຈົ້າ? ເພິ່ນມີຫຍັງມາໃຫ້ເຈົ້າມື້ນີ້? ມາໃຫ້ເງິນ. ບ່າວຈິດ ຫຼື ບ່າວສາລີ? ອ້າຍບ່າວຈິດ. ອ້າຍບ່າວຈິດບໍ່? ໂດຍ. ເພິ່ນເອົາເງິນໃຫ້ແບບໃດ? ເອົາມອບໃຫ້ແບບໃດ? ມອບໃຫ້ໄວ້ ໃຫ້ເອົາໄວ້. ເອົາໄວ້. ໂດຍ. ເອົາໄວ້ແບບໃດ? ເອົາໄວ້ ເກັບໄວ້. ປ່ວຍຈະເປັນຈັກໜ້ອຍຈະເອົາມາ. ຄືວ່າປ້າເຈົ້າບໍ່ສະບາຍບໍ່? ໂດຍ ໄປໂຮງສະໂລມມື້ນັ້ນ. ເພິ່ນໂອເຄແລ້ວບໍ່? ເພິ່ນໄຄແນ່ແລ້ວບໍ່? ໂດຍ ໄຄແນ່ແລ້ວ ເພິ່ນໄປໂຮງສະໂລມ. ໂອ້ ໃສ່ນ້ຳເກືອເນາະ. ສະໂລມກໍຄືນ້ຳເກືອພີ່ນ້ອງເອີຍ. ເອົາໄມ້ໃຫ້ເອື້ອຍບັດນີ້. ເອົາເອີຍ. ໄອກໍດີ. ມາພີ່ນ້ອງເນາະ ດຽວຄືມື້ນີ້ບ່າວມາມື້ນີ້ບໍ່ໄດ້ມີຫຍັງມາຕ້ອນເຈົ້າຄືເກົ່າເດີຫຼ້າເດີ. ໂດຍ. ມາເປັນໝູ່ເປັນຄູ່ກັນກັບທາງບ່າວຈິດນັ້ນແຫຼະພີ່ນ້ອງເອີຍເນາະ ທາງຫຼາຍໆຜູ້ຫຼາຍຄົນນັ້ນແຫຼະ ມີແຕ່ວ່າຊິເອົາເງິນນີ້ໃຫ້ທາງນ້ອງໆເພິ່ນເນາະ ເອົາໄປຊື້ແນວຢູ່ແນວກິນສູ່ກັນກິນເດີ. ໂດຍ. ສາມຄົນທຸກເຈົ້າຫັ້ນແຫຼະເດີ. ໂດຍ. ນີ້ແຫຼະພີ່ນ້ອງເນາະ ບ່າວກະ ຫຼ້າດີໃຈຫວາ? ເກັບໄວ້ເດີຫຼ້າເດີ. ໂດຍ. ບ່າວກໍມີບໍ່ຫຼາຍເນາະ ເອົາໄວ້ໃຫ້ທາງນ້ອງໆເພິ່ນພໍໄດ້ຊື້ນ້ຳຊື້ໃນກິນ. ຮະ? ກໍຕ້ອງກຸຊາກະ. ຫຍັງກໍ ເວົ້າພາສາລາວ ລາວເທິງ ລາວລຸ່ມ ລາວເທິງ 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 ສາວເທິງ ລືມແລ້ວ. ເອີຍເນາະ ວ່າກໍບໍ່ຮູ້ແລ້ວ ຊິໄດ້ມາຮຽນນຳເຈົ້າຫັ້ນແຫຼະ ບັດນີ້ມາເລື້ອຍ. ມາໂລດ ມາຮຽນໂລດ. ບໍ່ໄດ້ຮ້າຍ. ຊິຖາມວ່າ ກິນເຂົ້າ ຫຶ? ກິນເຂົ້າເດ້. ກິນເຂົ້າ. ພາສາລາວເທິງບໍ່? ຈະໂດຍ ຈະໂດຍ ຈະໂດຍ. ໂດຍ. ກິນເຂົ້າອີ່ມແລ້ວ. ຈະໂດຍ ປະໄຊຈື່ ປະໄຊຈື່. ໂດຍ. ກິນເຂົ້າແລ້ວກິນນ້ຳ. ກິນນ້ຳ. ຫວຍເດີ ຈະໂດຍ ຊື່ຫວຍເດີ. ໂອ້ ອັນນີ້ກໍຄືເວົ້າຕໍ່ຄວາມຕໍ່ກັນໄປເລີຍເນາະ. ຫວຍເດີ ຫວຍເດີ. ເວົ້າຕາມບໍ່ເປັນເລີຍ. ເອົາ ລອງເວົ້າໃໝ່ເບິ່ງນະ ວ່າຊິລອງເວົ້າຕາມເບິ່ງ. ຫວຍເດີ ຫວຍເດີ. ເວົ້າ ກິນເຂົ້າແລ້ວຢ່າລືມກິນນ້ຳເດີ. ຈະໂດຍ ຈິນຈິສຣິງ ຫວຍເດີເດີ. ຄືມັນຍາວແທ້ບາດນີ້. ໂອ້ຍ ຊິເວົ້າເປັນຢູ່ບໍ່ນີ້? ຫວຍເດີ ຫວຍເດີ. ເນາະ ເຈົ້າເກັ່ງແດ່ຢູ່ ເຈົ້າເວົ້າໄດ້ ເວົ້າພາສາລາວກໍເປັນ ເວົ້າພາສາບ້ານເຈົ້າກໍເປັນເນາະ. ໂດຍ ເກັ່ງແລ້ວ ວ່ານີ້ມຶນຕຶບເລີຍແຫຼະ ບໍ່ຮູ້ຫຍັງເລີຍ. ໂດຍ ແລ້ວກໍຄ່ອຍຈຳໄປເລື້ອຍໆເນາະ. ໂດຍ. ຄ່ອຍຈຳໄປແຫຼະພີ່ນ້ອງ ເພາະວ່າເຮົາກະຖາມໄປພໍໄດ້ຮູ້ຊີ້ແຫຼະເນາະ. ເພື່ອວ່າເຮົາໄປທາງອື່ນທາງໄກກະ ເພິ່ນເວົ້າແບບນັ້ນແບບນີ້ກະພໍໄດ້ ເພິ່ນເວົ້າແບບນີ້ໝາຍຄວາມວ່າຈັ່ງຊັ້ນຈັ່ງຊີ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ແຕ່ວ່າປ້າເພິ່ນກະດີຂຶ້ນແລ້ວຕອນນີ້ເນາະ ໃສ່ນ້ຳກົງນ້ຳເກືອ ເພິ່ນໄປນາເນາະ. ໂດຍ. ໄປ ຈະມີແຕ່ແນວນັ້ນແຫຼະເດີ. ໂດຍ. ບ່າວກະຈະຈົບຄລິບແລ້ວ ມີແຕ່ດີໃຈນຳນ້ອງໆເພິ່ນ ພີ່ນ້ອງ ທີ່ມີທາງຜູ້ຫຼັກຜູ້ໃຫຍ່ເອັນດູຊົດຊ່ອຍເນາະ. ໂດຍ. ຊ່ອຍອຸປະຖຳ ຫຼືວ່າເຮັດເຮືອນເຮັດຊານໃຫ້ ພີ່ນ້ອງເອີຍ ກະຕິດຕາມເບິ່ງຫັ້ນແຫຼະວ່າຊິມີຫຍັງແດ່ເນາະນ້ອງເນາະ. ໂດຍ. ດີໃຈນຳນ້ອງໆເພິ່ນ ຜູ້ໃດທາງບ່າວກະບໍ່ມີຫຍັງ ພີ່ນ້ອງເນາະ ມາຫຼິ້ນນຳ ຖ້າມີໂອກາດຫຍັງກະຊິມາຫຼິ້ນນຳໃໝ່ເດີນ້ອງເດີ. ໂດຍ. ໂດຍ ໄປວ່າກັບກ່ອນເດີ ບັດນີ້ເດີ. ໂດຍ ສະບາຍດີ. ໂດຍ ສະບາຍດີເນາະ ໃຫ້ນ້ອງເພິ່ນໄປ ໂອ້ຍ ເຮັດຢູ່ເຮັດແລງ ໜຶ້ງເຂົ້າໜຶ້ງນ້ຳໄດ້ບັດນີ້ເນາະ. ໂດຍ ຄ່ຳແດ່. ນ້ອງຫຍັງກໍເຈົ້າລະ ລືມແລ້ວ. ນ້ອງກັນຍາ. ນ້ອງກັນຍາ ເຈົ້ານ້ອງລິນດາ. ໂດຍ. ຜູ້ນີ້ ນາງນ້ອຍ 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 ນາງນ້ອຍ. ມາ ມາ ຂໍໄມມາ. ລູກລະເບີດໄດ້ນີ້ນະ. ບ່າວພອນເພິ່ນກໍໃສ່ໄວ້ນີ້ຢູ່ບໍ່? ຮະ? ເພິ່ນກໍໃສ່ໄວ້ນີ້ຢູ່ບໍ່ ບ່າວພອນ? ໂດຍ. ໄປ ບາດນີ້ໃຫ້ທາງນ້ອງເພິ່ນໄປໜຶ້ງເຂົ້າໜຶ້ງນ້ຳຊະກ່ອນ ພີ່ນ້ອງເອີຍເນາະ. ມາເບິ່ງທີ່ເພິ່ນກໍຖືວ່າກວ້າງເຕີບຢູ່ນີ້ເນາະ. ແຕ່ວ່າເຮົາກໍເບິ່ງໆໄປຫັ້ນແຫຼະ ພີ່ນ້ອງ ກໍບໍ່ຮູ້ວ່າຈັກແມັດຄູນຈັກແມັດແຫຼະເນາະ. ທາງນ້ອງໆເພິ່ນກໍຈະໜຶ້ງເຂົ້າໜຶ້ງນ້ຳແລ້ວ ພີ່ນ້ອງ ເຮືອນຊານເພິ່ນກໍປະມານນີ້ເນາະ. ເປັນພຸ້ມ ເປັນຜາ ເພິ່ນກໍ ອັນນີ້ກໍສອງ ສາມ ສີ່ ຫ້າເນາະ. ໂອ້ ຫຼາຍແຜ່ນຢູ່ເດ້ ປະມານ 10 ກວ່າແຜ່ນພຸ້ນແຫຼະ ພີ່ນ້ອງ. ຄ່າກະຈົກກະຈາດ 20 ແຜ່ນເນາະ ຕີໄປ 20 ແຜ່ນ. ຜ້າກະຈາດ 20 ແຜ່ນ. ຮອດບໍ່ຊາ? ຮະ? ໂອ້ ບໍ່ ຊາດີບອກ 24. ບໍ່? ແມ່ນ ແລ້ວຂ້ອຍກໍກະຄ່າວໆເບິ່ງຊື່ໆເນາະ ນີ້ 20 ປາຍພຸ້ນແຫຼະ. ລົບເດ້ຊະ. ລົບມັນພ້ອມເດ້. 20 ປາຍແລ້ວກະ 20 ກະ ຄັນຄືວ່າໄລ່ແຜ່ນລະແສນກະ 2 ລ້ານ 4 ເນາະ. ແມ່ນໆ ຕ້ອງໄລ່. ມື້ນີ້ໄປສັງກະສີກໍໄໝ້ບໍ່? 12 ຟຸດເດ້ເນາະ. ຍັງ 12 ຟຸດ. 12 ຟຸດ. ບໍ່ ບໍ່ ບໍ່. 12 ບໍ່ ແຂນຍາວເດ້ ຍາວເດ້ ແຂນຍາວ. 12 ຟຸດກໍບໍ່ຢາກເຖິງຊ່ຳບໍ່ຈັກ ແຕ່ວ່າຕໍ່ອີກບໍ່ຈັກ. ເອີ ຕໍ່ອີກເດ້ນະ ຕໍ່ນະ. ເອີ ສ້ອມແຊມບໍ່? ຖາມເບິ່ງຊື່ບໍ່? ເນາະ. ເອີ ເພາະວ່າເພິ່ນກໍຍັງໃສ່ພຸ້ມໃສ່ຝາບໍ່ແລ້ວເນາະ. ແມ່ນ ເຮືອນຊານເພິ່ນກໍ ຊານເພິ່ນກໍຊິຄຸບໍ່ແລ້ວຫັ້ນນະ. ເອີ ໄປຊະ ດຽວທາງບໍ່ແສນຂໍຕົວຈົບຄລິບກ່ອນ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນເດີເນາະ ຜິດພາດປະການໃດຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງເບິດທຸກຜູ້ທຸກຄົນເດີ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ ອຳລາໄປກ່ອນແລ້ວ ສະບາຍດີ.